ນໂທ ຄັນທະດີ ໂພສຸວັນ ຫົວໜ້າຂະແໜງນະໂຍບາຍ ກ່າວບົດສະດຸດສະດີກ່ຽວກັບໄວ້ອາໄລ ຂໍອະນຸຍາດນຳສະຖານທີ່ກ່າວໄວ້ອາໄລເຖິງດວງວິນຍານຂອງສະຫາຍໄວ້ທີ່ ຂໍນ້ອມນະມັດສະການພະເຖລານຸເຖລະ, ຂໍສະແດງຄວາມເຄົາລົບນັບຖືຄະນະພັກອຳນາດການປົກຄອງ, ຄະນະພັກ ຄະນະບັນຊາກອງບັນຊາການທະຫານເມືອງປາກເຊ, ຄະນະພັກ ຄະນະປົກຄອງ, ກຳລັງຫຼວງ ກຳລັງທ້ອງຖິ່ນເມືອງໃກ້ຄຽງ, ນາຍ ແລະ ພົນທະຫານ. ໃນອະດີດເຄີຍເປັນພະນັກງານຊ່ວຍວຽກຂະແໜງກອງຫຼອນ ກອງບັນຊາການທະຫານເມືອງປາກເຊ ໄດ້ລ່ວງລັບຈາກພວກເຮົາໄປແລ້ວ ລວມອາຍຸໄດ້ 30 ປີ ດ້ວຍພະຍາດຂອງຜູ້ກ່ຽວເອງ. ບັນດາເພື່ອນມິດສະຫາຍ, ຄອບຄົວ, ພໍ່ແມ່, ຍາດຕິພີ່ນ້ອງທີ່ເຄົາລົບ ແລະ ຮັກແພງທັງຫຼາຍ, ພວກເຮົາມາເຕົ້າໂຮມກັນຢູ່ສະຖານທີ່ແຫ່ງນີ້ ເພື່ອມາຊົມພ້ອມທັງສະແດງຄວາມໂສກເສົ້າອາໄລອາວອນຢ່າງສຸດຊຶ້ງ ແລະ ທັງເປັນການອຳລາເຖິງດວງວິນຍານຂອງສະຫາຍຮ້ອຍຕີ ຄຳຜອງ ສຸກສາຄອນ ເປັນຄັ້ງສຸດທ້າຍ. ສະຫາຍຮ້ອຍຕີ ຄຳຜອງ ສຸກສາຄອນ ເກີດເມື່ອວັນທີ 5 ເດືອນ 6 1987 ໃນຄອບຄົວຊາວນາທີ່ບ້ານແກ້ງຊັນ ເມືອງປາກເຊ ແຂວງຈຳປາສັກ. ສະຫາຍເປັນບຸດຊາຍຂອງພໍ່ໂສມແມ່ຜ່ອງ, ປັດຈຸບັນທັງສອງຢູ່ບ້ານແກ້ງຊັນ. ສະຫາຍມີອ້າຍເອື້ອຍນ້ອງຮ່ວມອຸທອນດຽວກັນສາມຄົນ, ຍິງສອງຄົນ. ສະຫາຍເປັນບຸດຜູ້ທີໜຶ່ງ. ສະຫາຍໄດ້ສ້າງຄອບຄົວກັບນາງໜູແລ, ມີລູກຮ່ວມກັນສອງຄົນ, ຍິງສອງຄົນ. ປັດຈຸບັນຢູ່ບ້ານ